ວັນທີ 28 ຕຸລາ 2025 ນີ້, ແຂວງຫົວພັນ ໂຮມຊຸມນຸມປະກາດບັນການດຳເນີນສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ຂຶ້ນຢູ່ທີ່ສະໂມສອນແຂວງຫົວພັນ, ເປັນກຽດເຂົ້າຮ່ວມເປັນປະທານຂອງທ່ານ ພອນສຸກ ອິນທະວົງ ຮອງເລຂາພັກແຂວງ, ຮອງເຈົ້າແຂວງແຂວງຫົວພັນ, ມີຄະນະປະຈຳພັກແຂວງ, ກຳມະການພັກແຂວງ, ຄະນະຊີ້ນຳສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຄັ້ງທີ 5 ປີ 2025 ຂັ້ນແຂວງ ແລະ ຂັ້ນເມືອງ, ຫົວໜ້າຫ້ອງພະແນກການ, ທະນາຄານ, ຫົວໜ່ວຍທຸລະກິດ, ຫ້າງຮ້ານ, ອຳນາດການປົກຄອງບ້ານ, ປະຊາຊົນບັນດາເຜົ່າເມືອງຊຳເໜືອເຂົ້າຮ່ວມ. ທ່ານ ພອນສຸກ ອິນທະວົງ ຮອງເລຂາພັກແຂວງ, ຮອງເຈົ້າແຂວງແຂວງຫົວພັນ ໄດ້ກ່າວຕໍ່ພິທີຊຸມນຸມໃຫ້ຮູ້ວ່າ, ຈຸດປະສົງຂອງການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ມີຫ້າຂັ້ນຕອນຄື: ໜຶ່ງ, ເພື່ອດຳເນີນການເກັບກຳຂໍ້ມູນດ້ານພົນລະເມືອງໃນຂອບເຂດທົ່ວປະເທດ ໃນລະດັບຂັ້ນແຂວງ, ຂັ້ນເມືອງ ແລະ ຂັ້ນບ້ານ ກ່ຽວກັບສະພາບການປ່ຽນແປງຂອງພົນລະເມືອງ. ສອງ, ເພື່ອປັບປຸງຖານຂໍ້ມູນພົນລະເມືອງແຫ່ງຊາດໃນທຸກໆ 10 ປີ, ເຊິ່ງປະກອບດ້ວຍຖານຂໍ້ມູນບັນຊີບ້ານ, ບັນຊີຄົວເຮືອນ, ບັນຊີຈຸດທີ່ຕັ້ງຂອງບ້ານ, ຈຸດທີ່ຕັ້ງຂອງຄົວເຮືອນ ແລະ ພື້ນຖານໂຄງລ່າງຕ່າງໆ ແລະ ຖານຂໍ້ມູນລະອຽດໃນລະດັບບຸກຄົນຂອງແຕ່ລະຄົວເຮືອນໃນຂອບເຂດທົ່ວປະເທດ, ເພື່ອເປັນບ່ອນອີງໃນການເຊື່ອມໂຍງກັບລະບົບຖານຂໍ້ມູນຂຶ້ນທະບຽນພົນລະເມືອງແຫ່ງຊາດ, ສຳລັບຮັບໃຊ້ໃຫ້ແກ່ການປັບປຸງພົນລະເມືອງ ແລະ ວຽກງານຄຸ້ມຄອງພົນລະເມືອງໃນຕໍ່ໜ້າ. ສາມ, ເພື່ອສະໜອງຂໍ້ມູນໃຫ້ແກ່ການສ້າງບົດລາຍງານແຫ່ງຊາດດ້ານພົນລະເມືອງ, ການສ້າງແຜນທີ່ເສດຖະກິດສັງຄົມ, ການຄາດຄະເນພົນລະເມືອງ, ການວິໄຈລົງເລິກສະພາບການຈະເລີນພັນ, ສະພາບການເສຍຊີວິດຂອງແມ່ ແລະ ເດັກນ້ອຍ, ສະພາບການຍົກຍ້າຍ, ການສຶກສາ, ການຈ້າງງານ, ສະພາບການດຳລົງຊີວິດ ແລະ ການເຂົ້າເຖິງການບໍລິການຕ່າງໆຂອງພົນລະເມືອງ. ສີ່, ເພື່ອສ້າງຄວາມເຂັ້ມແຂງ ແລະ ສົ່ງເສີມຄວາມສາມາດໃຫ້ພະນັກງານໃນການຈັດຕັ້ງປະຕິບັດການເກັບກຳຂໍ້ມູນໃນຮູບແບບເອເລັກໂທນິກທີ່ທັນສະໄໝ ແລະ ປັບປຸງກົນໄກການປະສານງານລະຫວ່າງສະຖິຕິແຫ່ງຊາດ ແລະ ຂະແໜງການໃນຂັ້ນສູນກາງ ແລະ ທ້ອງຖິ່ນ, ລວມທັງອົງການຈັດຕັ້ງສາກົນ. ຫ້າ, ເພື່ອເສີມຂະຫຍາຍສິດເປັນເຈົ້າໃນການປະກອບຂໍ້ມູນຂ່າວສານຕາມພັນທະທີ່ໄດ້ກຳນົດໄວ້ໃນກົດໝາຍວ່າດ້ວຍສະຖິຕິຢ່າງຖືກຕ້ອງ, ຊັດເຈນ ແລະ ໜ້າເຊື່ອຖື. ໂອກາດນີ້, ທ່ານ ພອນສຸກ ອິນທະວົງ ຮອງເຈົ້າແຂວງແຂວງຫົວພັນ ຍັງໄດ້ຮຽກຮ້ອງມາຍັງບັນດາທ່ານທີ່ເຂົ້າຮ່ວມພິທີຊຸມນຸມໃຫຍ່ ແລະ ອຳນາດການປົກຄອງ, ພໍ່ແມ່ພີ່ນ້ອງປະຊາຊົນບັນດາເຜົ່າຊາວແຂວງຫົວພັນ, ຕະຫຼອດຮອດພະນັກງານ, ລັດຖະກອນ, ທະຫານ, ຕຳຫຼວດ ແລະ ພໍ່ຄ້າຊາວຂາຍຊາວຕ່າງລາວ ແລະ ຊາວຕ່າງປະເທດທີ່ອາໄສຢູ່ພາຍໃນແຂວງຫົວພັນ ໃນຊ່ວງການດຳເນີນການສຳຫຼວດພົນລະເມືອງນີ້ ຈົ່ງໃຫ້ການສະໜັບສະໜູນໃນການຮ່ວມມືຢ່າງຈິງໃຈ ແລະ ປະກອບສ່ວນຢ່າງຕັ້ງໜ້າເຂົ້າໃນການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສໃນຄັ້ງນີ້. ໃນພິທີຍັງໄດ້ຕັດແຖບຜ້າ ແລະ ລັນຄ້ອງເກົ້າວາດ, ປະກາດບັນສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ຢ່າງເປັນທາງການ. ພັກມີບຸນຄຸນສຸດແສນໃຫຍ່ຫຼວງ, ປະຊາຊົນລາວທັງປວງ ຕ່າງກໍເທີດທູນບູຊາ, ປຽບເໝືອນທວນໄຟ ສະຫວ່າງເຍືອງທາງນຳ